ໂດຍປະຕິບັດຕາມມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາ, ຮອງເລຂາ, ປະທານກວດກາ, ຮອງປະທານກວດກາ ແລະ ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮາກຖານກົມລ້ຽງສັດ ແລະ ການປະມົງ ສະບັບເລກທີ 038/ຄປຈ ສປປລ ກສ ລົງວັນທີ 2 ຕຸລາ 2025 ແລະ ທິດຊີ້ນຳຂອງສະຫາຍເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງກະສິກຳ ແລະ ສິ່ງແວດລ້ອມ ວ່າດ້ວຍການຈັດພິທີມອບຮັບໜ້າທີ່ ລະຫວ່າງຄະນະຊາວໜຸ່ມກົມລ້ຽງສັດ ແລະ ການປະມົງຊຸດເກົ່າ ແລະ ຊຸດໃໝ່ ເພື່ອສືບຕໍ່ປະຕິບັດໜ້າທີ່ວຽກງານຂອງຊາວໜຸ່ມໃຫ້ເປັນປົກກະຕິ ແລະ ຕໍ່ເນື່ອງ. ສະນັ້ນ, ໃນວັນທີ 28 ມັງກອນ 2026 ທີ່ຫ້ອງປະຊຸມກົມລ້ຽງສັດ ແລະ ການປະມົງ ໄດ້ມີພິທີມອບຮັບໜ້າທີ່ລະຫວ່າງຄະນະຊາວໜຸ່ມຊຸດເກົ່າ ແລະ ຊຸດໃໝ່ຂຶ້ນ, ໂດຍເຂົ້າຮ່ວມເປັນສັກຂີພິຍານຂອງສະຫາຍປະລິນຍາເອກ ດວງຕາວັນ ສີສົມບັດ ກຳມະການພັກກະຊວງ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງກະສິກຳ ແລະ ສິ່ງແວດລ້ອມ, ສະຫາຍປະລິນຍາເອກ ພັນທະວົງ ວົງສຳພັນ ກຳມະການພັກກະຊວງ, ເລຂາພັກຮາກຖານກົມລ້ຽງສັດ ແລະ ການປະມົງ, ມີຄະນະບໍລິຫານງານຊາວໜຸ່ມກະຊວງ, ເລຂາ, ຮອງເລຂາ, ຄະນະຮາກຖານ, ເລຂາໜ່ວຍ, ພ້ອມດ້ວຍສະມາຊິກຊາວໜຸ່ມທົ່ວກົມລ້ຽງສັດ ແລະ ການປະມົງເຂົ້າຮ່ວມ. ຈຸດປະສົງຂອງພິທີ. ໜຶ່ງ, ເພື່ອມອບຮັບໜ້າທີ່ ແລະ ຄວາມຮັບຜິດຊອບຢ່າງເປັນທາງການລະຫວ່າງຄະນະຊາວໜຸ່ມຊຸດເກົ່າ ແລະ ຄະນະຊາວໜຸ່ມຊຸດໃໝ່. ສອງ, ເພື່ອເຮັດໃຫ້ການດຳເນີນງານເປັນໄປຢ່າງຕໍ່ເນື່ອງ, ເພື່ອສະຫຼຸບຜົນການດຳເນີນງານ ແລະ ບົດຮຽນທີ່ໄດ້ຮັບຈາກການເຮັດວຽກຂອງຄະນະຊາວໜຸ່ມຊຸດເກົ່າ, ເພື່ອເປັນແນວທາງໃຫ້ຄະນະຊາວໜຸ່ມຊຸດໃໝ່ນຳໄປພັດທະນາວຽກງານຕໍ່ໜ້າ. ສາມ, ເພື່ອຮັບຟັງທິດຊີ້ນຳຈາກຄະນະພັກຮາກຖານກົມລ້ຽງສັດ ແລະ ການປະມົງ ແລະ ທິດຊີ້ນຳຈາກຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງກະສິກຳ ແລະ ສິ່ງແວດລ້ອມ. ໃນພິທີ ສະຫາຍ ວິໄລສັກ ຫຼວງຄຳຊາວ ຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງກະສິກຳ ແລະ ສິ່ງແວດລ້ອມ ຂຶ້ນຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາ, ຮອງເລຂາ, ປະທານກວດກາ, ຮອງປະທານກວດກາຊຸດໃໝ່ ແລະ ມະຕິຕົກລົງວ່າດ້ວຍການຮັບຮອງໜ່ວຍຊາວໜຸ່ມ ແລະ ມະຕິຕົກລົງວ່າດ້ວຍການຮັບຮອງຄະນະໜ່ວຍຊາວໜຸ່ມປະຊາຊົນປະຕິວັດລາວ ຮາກຖານກົມລ້ຽງສັດ ແລະ ການປະມົງ. ຫຼັງຈາກນັ້ນກໍໄດ້ມີພິທີເຊັນບົດບັນທຶກມອບຮັບໜ້າທີ່ລະຫວ່າງສະຫາຍ ຄຳສອນ ສີສະອາດ ເລຂາຄະນະຊາວໜຸ່ມປະຊາຊົນປະຕິວັດລາວຊຸດເກົ່າ ແລະ ສະຫາຍ ພູມມະຈັນ ສອນວັນນະຈັນປິງ ຄະນະຊາວໜຸ່ມປະຊາຊົນປະຕິວັດລາວຊຸດໃໝ່.